ອັນນີ້ກໍເປັນຫົວເຫວີຍເນາະ ສຳລັບລູກຄ້າທີ່ສັ່ງໄປແລ້ວບໍ່ມີພິດສະໂຕ ຫົວເຫວີຍ ໃຫ້ລູກຄ້າເຂົ້າມາແອັບສີແດງ ເຫັນບໍ່? ແອັບແກລເລີຣີນີ້ສີແດງ ແລ້ວກໍມາເບິ່ງແອັບໂຕສີຂຽວໆນີ້ ມັນຂຽນວ່າຈີບັອກ ເຫັນບໍ່? ມັນຂຽນວ່ານີ້ ແຕ່ລູກຄ້າຕິດຕັ້ງນີ້ ແອັບນີ້ເຂົ້າໄປ ແລ້ວກໍເປີດເນາະ ເປີດແລ້ວກໍກົດສີຂຽວໃສ່ເລີຍ ອະນຸຍາດ ອະນຸຍາດ ເດ້ ມັນກໍຊິມີເພສະໂຕຢູ່ນີ້ເລີຍ ມີເພສະໂຕໃນນີ້. ຄັນຢາກໃຫ້ເຮົາເອົາອອກມາດ້ານນອກເນາະ ກົດຈິ້ງໃສ່ມັນ ແລ້ວຈະມີລູກສອນນ້ອຍໆ ແລ້ວກໍເພີ່ມ ມັນກໍຊິອອກມາຢູ່ນອກເດ້ ນອກໜ້າຈໍເຮົາ ແລ້ວກົດເຂົ້າໄປ ແລ້ວກໍສະໝັກຈີເມວໃສ່ເລີຍເດ້ ກົດລົງຊື່ເຂົ້າໃຊ້ເດ້ ແລ້ວກໍຂຽນເມວໃສ່ ຄັນມີເມວ ຄັນມີເມວກໍຂຽນເມວໃສ່ເລີຍ ຂຽນເມວໃສ່ກ່ອນ ແລ້ວກໍກົດຕໍ່ໄປ ມັນຈະໃຫ້ໃສ່ລະຫັດ. ຖ້າໃຜຍັງບໍ່ມີເມວກໍສະໝັກໂຕນີ້ ສ້າງບັນຊີ ຕາມນີ້ ຫົວເຫວີຍເດີ ຫົວເຫວີຍ.